ດຽວເຂົາຊິບອກເດີນະບ່າວ. ຄົນຈົນມັນແມ່ນຊິຈົນຕະຫຼອດ. ເຮົາຂະຫຍັນທຳມາຫາກິນເຮົາກໍໄດ້. ຄົນລວຍນະ ມີແຕ່ກິນແລ້ວກໍນອນ ກິນແລ້ວກໍນອນ. ບໍ່ເຮັດວຽກຫຍັງ ຂີ້ຄ້ານເນາະ ກິນ ບໍ່ເພີຍບັດນີ້ ຖືວ່າລວຍແລ້ວ ເຮັດວຽກເຮັດຫຍັງກໍບໍ່ ຂີ້ຄ້ານ ສຸດທ້າຍກໍຈົນຄືເກົ່າ. ຫັ້ນນະ ຄວາມອັນນີ້ແຫຼະ ອັນວ່າອັນທາງອັນອ້າຍລາວເປັນແນວໃດແດ່ຊັ້ນ? ໂອເຄຢູ່ບໍ່? ທຳມະດາແລ້ວ ທຳມະດາແລ້ວເນາະ. ໄຄຢູ່ດອກຊະເນາະ. ດີກວ່າຕອນນັ້ນນະ. ຫາຍໃຈຢູ່ມ່ວງຕິ. ໂດຍ. ໜ້າເລດໜ້າດຳເຂົ້າ ລາວກໍໄດ້ແບບໜ້າຊີດໄປ. ເປັນເຂົ້າຫ້ອງສຸກເສີນຕອນນັ້ນ. ອໍ. ເອົາ ພີ່ນ້ອງເອີຍເນາະ ຖືວ່າຄຶ້ມອີກແທ້ເດ້ ມື້ນີ້ກໍໄດ້ ໜາວອີກແລ້ວພີ່ນ້ອງເອີຍ ເປັນເວລາສາມມື້ ສີ່ມື້ຕິດຕໍ່ກັນເນາະ. ອາກາດໄຄແດ່ໜ້ອຍໜຶ່ງພີ່ນ້ອງເອີຍ ທາງບໍ່ຕູນກໍໄດ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວເດີພີ່ນ້ອງ. ພົບເຈີກັນກັບບໍ່ຕູນເນາະ. ເອົາ ພີ່ນ້ອງເພິ່ນກໍວ່າ ບໍ່ຕູນເອີຍ ວ່າຊັ້ນ ເຂົ້າໄປຫາທາງລຸງນ້ອງໄຊແດ່ ວ່າຊັ້ນ ເປັນຈັ່ງໃດແດ່ເດ້ ວ່າຊັ້ນເນາະ. ທາງບໍ່ຕູນກໍຊິເຂົ້າໄປເບິ່ງກ່ອນບາດນີ້ ຫຼັງຈາກທີ່ເພິ່ນໄດ້ອອກມາຈາກໂຮງໝໍເນາະ ກະມາຮອດເຮືອນຮອດຊານເປັນທີ່ຮຽບຮ້ອຍ ດີຂຶ້ນແລ້ວບໍ່ ຫຼືວ່າຈັ່ງໃດເນາະ. ດຽວໄປຖາມເບິ່ງນຳກັນພີ່ນ້ອງ ວ່າເປັນຈັ່ງໃດແດ່ເນາະ. ໄປ ດຽວເຂົ້າໄປເບິ່ງໄປຊົມກັນພີ່ນ້ອງ. ໄປ ໂອ້ຍ ເຮັດຫຍັງນະ? ກິນເຂົ້າເດີ. ເມືອມາ ເມືອມາ ໄດ້ຫຍັງກິນ? ໂອ້ຍ ຫຼານຂ້ອຍ ເບິ່ງ ຂຶ້ນໄປເບິ່ງກ່ອນເດີຊັ້ນເດີ. ຂຶ້ນໄປເບິ່ງກ່ອນ ກິນເຂົ້າທ່ຽງບໍ່? ເປັນຈັ່ງໃດແດ່ອ້າຍ? ໄຄແດ່ບໍ່? ໂດຍ ໂດຍ. ສະບາຍດີເດີ ເດີ. ໂດຍ ສະບາຍດີເດີເອື້ອຍເດີ. ຫຍິບຫຍັງອັນນັ້ນ? ຫຍິບຖົງ ຕຽມຊິໄປຫາໜໍ່ໄມ້ບໍ່? ໂອ້ຍ ເນາະ ເອົາໆໆ ຊັ້ນນັ່ງຖ້າ ດຽວຈັກໜ່ອຍເຮົາລົງມາເດີ. ດຽວຖາມເບິ່ງອາການເບິ່ງນຳກັນພີ່ນ້ອງ ມາເບິ່ງທາງອີ່ຫຼ້າເພິ່ນກ່ອນ. ຫຍັງເຮີ້ຍ ກິນເຂົ້າກັບຫຍັງຫັ້ນນະ? ໄປເລີດຕາແຮມ ໄປເລີດຕາແຮມ. ມາແບບໃດເດ້ບາດນີ້? ສະບາຍເລີດຕາແຮມ ສະບາຍເລີດຕາແຮມ ສະບາຍເລີດຕາແຮມ. ສະບາຍດີເຈົ້າ ໝາກແຕງໂມເດີເຈົ້າເດີ. ສະບາຍດີພີ່ນ້ອງ. ໂດຍ ກິນເຂົ້າກັບຫຍັງນີ້? ກິນເຂົ້າເດີ. ໃສເຮີ້ຍ ມີຫຍັງກິນນະ? ໃຊ່ ມີອັນນີ້ ປີ້ງຫຍັງ? ປີ້ງໄກ່ ປີ້ງໝູ? ໝູອຸດໆ. ໂອ້ ໃສ່ຊຸດຄືເນື້ອຜ້າດຽວກັນແທ້ເຮີ້ຍບາດນີ້ ຕ່າງແຕ່ຄົນລະສີຊື່ໆ. ອັນນີ້ເພິ່ນເອີ້ນສີຫຍັງ? ສີສົ້ມ ສີສົ້ມ. ບໍ່ແມ່ນ ສີຊົມພູ ສີຈາງ ສີຈາງ ແມ່ນບໍ່? ສີຈາງ. ທາງນີ້ສີຊົມພູ ຊົມພູກໍບໍ່ແມ່ນ ບໍ່ແມ່ນ ສີຊົມພູ ສີຊົມພູຫັ້ນແຫຼະ ແຕ່ມັນຈືດມັນຈາງແຫຼະ. ບໍ່ ຮະ? ບໍ່ຈືດ ນີ້ຈືດແລ້ວ. ແມ່ນບໍ່? ຂ້ອຍມັກງອມຂີ້ຕົມເດ້. ບໍ່ ໃສ່ລົງຂີ້ຕົມພຸ້ນນະ. ຂ້ອຍບໍ່ໄດ້ໃສ່ ຂ້ອຍໃສ່ແຕ່ຍາມໜາວ ຄັນໜາວຂ້ອຍກໍໃສ່. ມັນມືດເຮົາບໍ່ລົງ ແຕ່ມັນມືດ ເຮົາໄປຮຽບມັນກໍ ບໍ່ໄດ້ໃສ່ແບບນັ້ນ. ຂ້ອຍເຫັນແລ້ວ ຂ້ອຍເຫັນແລ້ວ. ອະໄລ? ໃຊ້ເອີ້ນປ້າລຸງກິນເຂົ້ານຳດີກວ່ານະ. ກິນເຂົ້ານຳກັນເດີພີ່ນ້ອງ. ຈຳແຈ່ວນຳກັນເດີ. ເຫັນວ່າກໍໄດ້. ໃຊ້ພໍ່ເຈົ້າໄປໃສ? ພໍ່ໄປງານແລ້ວບໍ່? ຮະ? ໄປເຮັດງານແລ້ວ. ບໍ່ ມື້ອື່ນລາວຊິໄປງານ. ມື້ອື່ນບໍ່ລາວໄປ? ໂດຍ. ເຮັດງານຫຍັງ ອັນໝ່ອງ ອັນງານອັນເກົ່າຫັ້ນບໍ່ ຫຼືວ່າແນວໃດ? ແມ່ນລະ. ບໍ່ລະ? ບໍ່ຮູ້ ຄືເກົ່າ. ມັນບໍ່ຮູ້ ມັນໄປໂຮງຮຽນ. ພັກທ່ຽງບໍ່ນີ້ນະ? ຕອນແລງຄູບໍ່ໄດ້ໄປຮຽນ ຄູບອກວ່າ ຫຍັງ ຫຍັງ ຕອນແລງຄູບອກວ່າບໍ່ໄດ້ເຂົ້າ ອັນນັ້ນຄູໄປດອກ. ຄູນະໄປງານແຕ່ງ. ຄູໄປເຕັ້ນ. ຄູໄປເຕັ້ນ. ໂອ້ຍ ເອົາ ຄືວ່າແຫຼະ ມີແຕ່ງານແຕ່ງງານດອງພີ່ນ້ອງ ງານບຸນຂຶ້ນເຮືອນໃໝ່ ມັນໂດດ ໂອ້ຍເນາະ ບໍ່ຕິເພິ່ນແຫຼະ ທາງນັ້ນກໍໄດ້ ເອົ້າ ລົມແທ້ໆ ມື້ນີ້ ຫື? ແມ່ນບໍ່? ກິນເຂົ້າບໍ່ເຈິ? ເອີ ກິນລະ ກິນໂລດ ກິນໂລດ ສີ່ຫ້າເທື່ອແລ້ວໄດ້ ມັນບອກກິນເຂົ້າ ກິນເຂົ້າ. ກິນໂລດ ກິນໂລດ ບໍ່ເປັນຫຍັງ ທາງບ່າວກິນເຝີມາແລ້ວ ຮຽບຮ້ອຍລະ. ບໍ່ໄດ້ຄົນລໍກິນເຂົ້າເດີ. ມາເດີ ມາເດີ. ບອກເທີຍກິນເຂົ້າເດີ. ຕານະ ຮະ? ແວ່ນຕາລະບ່າວນີ້ ຄັນບໍ່ອອກກໍບໍ່ລໍແຫຼະ ໃສ່ແວ່ນມາກໍລໍ ງາມ ບໍ່ລໍເລີຍ. ບໍ່ໄດ້ຍາກໃສ່ແວ່ນ ບໍ່ໄດ້ວ່າຕິດຕະຫຼອດດອກ ທາງລາວບ່າວກໍໄດ້ ມັກໃສ່ແວ່ນ. ໃສ່ແວ່ນແລ້ວກໍລໍເດ້. ເຈັບຕາ ເວລາແດດມັນຈ້າໆນະ ມັນແນມລະ ມັນເຈັບຕາ ກໍເລີຍຕ້ອງໄດ້ໃສ່. ທາງລາວບ່າວນະ ໃສ່ແລ້ວຕາມັນດຳ. ເອີ. ບໍ່ ໄປ ລະຫວ່າງບ່າວຍາວກັບບ່າວຕູນໃຜໄດ້ຫຼໍ່? ບໍ່ຮູ້ ບ່າວຕູນ ແມ່ນມາຄຳບ່າວຫຼໍ່ແລ້ວ. ບ່າວຍາວ ມຶງໄດ້ຕົວບັກຂີ້ຫຼາຍ ມຶງເງິນ ໝົດ. ບ່າວຕູນ ມຶງໄດ້ຕົວຫຼໍ່? ບໍ່ຮູ້ຄືກັນເດ້. ຫຼໍ່ໝົດເນາະ. ວ່ານະ ບໍ່ໄດ້ມີຕິບໃດ ກະເປົາບ່າວແບນໃດຊິໃຫ້ຄ່າຍ້ອງຫັ້ນນະ. ບໍ່ໄດ້ມີໃດ. ໂອ້ຍເນາະ ແຕ່ເຈົ້າກໍໄດ້ ເພິ່ນເວົ້າບ່າວຍາວຄືກະເທີຍ ເພິ່ນວ່າ. ບໍ່ ໂອ້ຍ ສະໄຕລາວແນວນັ້ນເນາະ ເອກະລັກໃຜມັນເດ້ ທຳມະດາເນາະ. ໄກ່ບໍ່ລະຫຼານ? ນີ້ ແມ່ນ ໝູ ໝູ. ແຕ່ວ່າບໍ່ຫຼໍ່ກໍຫຼໍ່ໜ້ອຍໜຶ່ງໄດ້. ຫຼໍ່ຢູ່ ຫຼໍ່ຢູ່. ໄດ້ຍິນຢູ່ບໍ່ເພງເພິ່ນຮ້ອງນະ ຫຼໍ່ກິນບໍ່ໄດ້ ບໍ່ມີຄວາມໝາຍ ຜູ້ສາວວ່ານະ ໜ້າຄືຈຸດຈີ່ ແຕ່ມີເງິນຫຼາຍບາດນີ້ ເລືອກຕົວໃດເຈົ້າ? ກໍເລືອກຫຼໍ່ດີກວ່າ. ເລືອກຫຼໍ່ ຫຼໍ່ບັດບໍ່ມີເງິນ. ບໍ່ມີເງິນກໍບໍ່ເປັນຫຍັງ ຊ່າງຄົບເຄື່ອງກັນ. ບໍ່ມີເງິນ ເຮົາຫຼໍ່ໄປທາງໃດເພິ່ນກໍມາກອດມາອຸ້ມເນາະ. ຜູ້ໃດກໍມັກ ຄົນຂີ້ຫຼາຍ ຜູ້ໃດກໍຊັງ. ວ່າ ໃຜຊິເວົ້າແນວນັ້ນ? ຄົນຂີ້ຫຼາຍໄປທາງໃດເພິ່ນກໍເຮັດແບບນີ້. ມີເງິນສ່ຳໃດຄົນຂີ້ຫຼາຍກໍບໍ່ເອົາ. ເຖິງວ່າບໍ່ມີເງິນຄົນຫຼໍ່ແນວໃດກໍເອົາ. ເອົາ ຫຼໍ່ດີກວ່າເນາະ. ໂອ້ຍ ລະວ່າບໍ່ເອົາດອກແນວນັ້ນ. ທັງເທື່ອພັດຫຼໍ່ ທັງເທື່ອເພາະວ່າຢາກໄດ້ຫັ້ນຢາກໄດ້ນີ້ ກໍບໍ່ມີເງິນຊື້ໃຫ້ຊ້ຳ. ບໍ່ມີເງິນຊື້ ແຕ່ ເຮົາກໍເຮັດວຽກນຳກັນຕະຫຼອດເນາະ ບາງເທື່ອເພິ່ນອີ່ຕົນທາດ ເຮັດວຽກໃຫ້ເວຍຊາຍ ເພິ່ນກໍໃຫ້ເງິນຫຼາຍ. ດຽວເຂົາຊິບອກເດີນະບ່າວ. ຄົນຈົນມັນແມ່ນຊິຈົນຕະຫຼອດ ເຮົາຂະຫຍັນທຳມາຫາກິນເຮົາກໍໄດ້. ຄົນລວຍນະ ມີແຕ່ກິນແລ້ວກໍນອນ ກິນແລ້ວກໍນອນ. ບໍ່ເຮັດວຽກຫຍັງຂີ້ຄ້ານເນາະ ກິນ ບໍ່ເພີຍບັດນີ້ ຖືວ່າລວຍແລ້ວ ເຮັດວຽກເຮັດຫຍັງກໍບໍ່ຂີ້ຄ້ານ ສຸດທ້າຍກໍຈົນຄືເກົ່າ. ຫາກໍລອເລີເລີ ແມ່ນບໍ່ເລີ ໃສ່ອອນລາຍ. ແມ່ນຫຍັງ? ເວົ້າຫຍັງ? ເວົ້າຫຍັງ? ຫື? ໂອ້ຍເນາະ ເອົາ ພາກິນເດີ ແຕງໂມນີ້ເດີ ພໍໄດ້ກິນກັບເຂົ້າເດີ ຊື້ມາຕ້ອນທາງອີ່ຫຼ້າເພິ່ນ ພີ່ນ້ອງເນາະ. ນາງບົວລົງກໍຫາກັນມາມື້ວານນີ້ເນາະ. ບໍ່ກິນລະ. ເອົາຊັ້ນເນາະ ເປັນຈັ່ງໃດແດ່ ນອນເຮືອນໃໝ່ ໄດ້ເລກດີຢູ່ບໍ່ເຮີ້ຍ ບໍ່ຈັບເຈືອ? ຮະ? ບໍ່ມີເລີຍ ບໍ່ຝັນເລີຍ ບໍ່ວ່າ ເຫັນວ່າກໍໄດ້ເນາະ. ຢ້ານວ່າຝັນ. ມີມາກໍບອກກັນໄດ້ເດີ. ບ່າວກໍຢາກໃສ່ແຕ່ເຫຼັກເນາະ. ເອົ້າ ເຮືອນໃໝ່ເພື່ອເພິ່ນໃຫ້ໂຊກໃຫ້ລາບເດ້ ເພາະເນາະນ້ອງ. ໂດຍ ສະບາຍດີນ້ອງ. ງວດນີ້ແຫຼະຊິອອກ ນະ. ເຂົາວ່າບໍ່ແມ່ນງວດນີ້ກໍງວດໜ້າຊິອອກ. ບໍ່ແມ່ນງວດນີ້ກໍງວດໜ້າ. ແລ້ວມັນແມ່ນເລກຫຍັງຊັ້ນບາດນີ້? ເລກເຮົາໃສ່ກັບບ່າວຕຽງນັ້ນບໍ່ໄດ້ຖືກຊ້ຳ. ເລກຫຍັງ? ເພິ່ນບອກແມງກະເບື້ອ ແລ້ວກະ ແມງກະເບື້ອ ແລ້ວກະອັນນັ້ນ ໜູ. ໂຕໜູ ແລ້ວກະໂຕຫຍັງເນາະ? ມັນຄືຫຼາຍແທ້? ເສື້ອ ແມງກະເບື້ອ ແລ້ວກະໂຕໜູໝົດ. ມື້ຄືນນີ້ຂ້ອຍຝັນ ຈຳ ຈຳບໍ່ໄດ້ຊ້ຳ. ນອນຝັນຕາຍ. ເມື່ອຍບໍ່? ຝັນໂຕ. ຕື່ນເຊົ້າຕາຕຸບຈຸມນີ້. ຕາໃຜ? ຕາຂ້ອຍ. ຕາຕູບ. ເປັນຫຍັງ? ຄືມັນໃຫຍ່ເລີຍ. ບໍ່ໄດ້ເປັນຫຍັງ. ຮະ? ບໍ່ໄດ້ເປັນຫຍັງ. ໄຫ້ບໍ່ຈັກ? ບໍ່ໄຫ້ເຮັດຫຍັງ. ຍັງໄຫ້ຢູ່ນີ້ເບິ່ງ. ບໍ່ໄຫ້ເຮັດເພີເລີ. ຢ້ານວ່າເນາະ. ຈັກຊິໄຫ້ນຳໃຜເນາະ. ອັນເປັນແນວໃດ ອັນໂທລະສັບນັ້ນ ອັນນັ້ນລະບໍ່? ເຈົ້າໄປຊື້ຊິມມາໃສ່ແລ້ວ? ຍັງ ຍັງຢູ່. ນັ້ນ. ຫື? ເພິ່ນໃຊ້ບັດສອງສາມເທື່ອ ສອງສາມອັນກໍບໍ່ໄດ້. ເອົາຈັ່ງຊີ້ ອັນມີໃບສຳມະໂນຄົວບໍ່ລະ? ມີຢູ່ບໍ່? ເຈົ້າໄດ້ລົງອັນທະບຽນເບີຄົບແລ້ວ? ອອກມາພີ້ ອ້າຍຊິຖາມນີ້. ໂທລະສັບຂ້ອຍກໍຍັງບໍ່ທັນໄດ້ລົງທະບຽນເທື່ອ. ແຕ່ຊິມມັນເດ້? ຍັງບໍ່ທັນໄດ້ລົງ. ຊິມເບີນະ. ຍັງບໍ່ທັນໄດ້ມີຊິມ. ເພາະວ່າທີແລກວ່າຊິຊື້ເອົາທັງເບີ ແລ້ວມັນ ຂອງລະບ່າວພັດລົງຄົບເບິດລະ ຫ້າເບີມັນກຳນົດໃຫ້ ແລ້ວກໍເລີຍລົງບໍ່ໄດ້ ແລ້ວກໍເລີຍບໍ່ໄດ້ຊື້ມາໃຫ້. ຖ້າເພາະສະນັ້ນແລ້ວ ລະມີແຕ່ວ່າເອົາສຳມະໂນຄົວນະ ຫຼືວ່າບັດປະຊາຊົນກໍໄດ້ ເອົາມາແລ້ວຊິໄປລົງໃຫ້ ຊິໄປຊື້ຊິມແລ້ວລົງທະບຽນໃຫ້ ແລ້ວຊິເອົາມາໃສ່ໃຫ້ອີ່ຫຼ້າເພິ່ນ. ເອົາໄວ້ ສຳມະໂນຄົວອ້າຍເຮົາມາກໍໄດ້ນະ. ໄດ້ ຊິເປັນຫຍັງ? ລອງເບິ່ງ ດຽວຊິເອົາຂຶ້ນໄປເບິ່ງ ດຽວແລ່ນຂຶ້ນໄປນີ້. ເພາະວ່າຍາມເຕີມເງິນເຕີມຫຍັງຫັ້ນແຫຼະ ມັນຈັ່ງຊິງ່າຍ ເພາະວ່າຄູ່ມື້ນີ້ມັນເຮັດອັນຄວາມປອດໄພຫັ້ນແຫຼະພີ່ນ້ອງເນາະ. ແຕ່ກ່ອນກໍບໍ່ມີ ໃຊ້ກໍງ່າຍຢູ່ດອກ. ດຽວນີ້ເພິ່ນເຮັດໃຫ້ມັນຖືກຕ້ອງແລ້ວເດ້ ຄືອັນຢູ່ທາງຝັ່ງໄທເດ້ ກໍມື້ນີ້ນະ. ທາງອັນພໍ່ອີນາງເພິ່ນໄປໃສ? ບໍ່ຮູ້ຄືກັນ. ຮະ? ບໍ່ຮູ້ ເພິ່ນບໍ່ໄດ້ບອກຂ້ອຍ. ບໍ່? ໄປວຽກບໍ່ເນາະ? ມາກຳລານີ້ ກໍຍັງມາຕົ້ນໄມ້ໂອ. ແປບັດນີ້ ວ່າແນວໃດ? ເວົ້າແດ່ ຖ້າຂ້ອຍເປັນເມຍນະ ຖ້າຜົວໄປທາງໃດ ເຮົາຊິຖາມ. ຖາມວ່າເຈົ້າຊິໄປໃສຊີ້ບໍ່? ອັນນີ້ບໍ່ໄດ້ຖາມທາງນີ້. ກໍບໍ່ໄດ້ເຫັນລາວໄປ ຈັກຊິຖາມຫາແນວໃດ ເນາະ ບໍ່ເຫັນຮອດຄົນ. ເອົາໄວ້ ຄັນເຈົ້າມີຜົວມື້ໜ້າເຈົ້າກໍ ຜົວໄປຂີ້ກໍຖາມ ຜົວໄປຍ່ຽວກໍຖາມ. ຢ້ານຊິໄປເອົາເມຍໃໝ່ແດ່. ຢ້ານຈະເອົາເມຍໃໝ່ແດ່. ໂອ້ຍເນາະ ບັດເພິ່ນຊິເວົ້າ ຄົງຊິໄປວຽກຫັ້ນແຫຼະເນາະ. ກໍມີແຕ່ຊິໄປວຽກ ແຕ່ງານອັນເກົ່າຄົງຊິ ເພິ່ນຄົງຊິບໍ່ໄດ້ໄປແຫຼະເນາະ. ໃຜຊິຫາດອກ. ຟັງເບິ່ງບືນບໍ່? ຈະຫຼິ້ນໄດ້ ຈະຫຼິ້ນ ຈະຫຼິ້ນ. ໃຄຢູ່ດອກ ເຂົາວ່າໄດ້ໄປເຮັດວຽກເຮັດງານໝ່ອງເກົ່າແລ້ວກໍໄດ້ເນາະ. ເພາະວ່າມັນຢ່າງໜ້ອຍເຮົາກໍຍັງວ່າພໍໄດ້ມີວຽກເຮັດງານທຳຫັ້ນນະ. ກໍມື້ນີ້ແຫຼະ ອັນວ່າອັນທາງອັນອ້າຍລາວເປັນແນວໃດແດ່ຊັ້ນ? ໂອເຄຢູ່ບໍ່? ທຳມະດາແລ້ວ ທຳມະດາແລ້ວເນາະ. ໄຄຢູ່ດອກຊະເນາະ. ດີກວ່າຕອນນັ້ນນະ. ຫາຍໃຈມ່ວງຕິ. ໂດຍ. ໜ້າແລ່ນໜ້າດຳເຂົ້າ ລາວກໍໄດ້ແບບໜ້າຊີດໄປ. ເພິ່ນເຂົ້າຫ້ອງສຸກເສີນຕອນນີ້. ອໍ ນັ້ນແຫຼະ ມີແຕ່ວ່າໃຫ້ຢຸດຊະ ໃນການສູບຢານັ້ນນະ. ໂດຍ. ເພາະວ່າມັນກ່ຽວກັນເດ້ ກ່ຽວກັບປອດນີ້ ສູບພືດສູບຢາ ກິນດົງກິນເຫຼົ້ານີ້ ແມ່ນເບິດແຫຼະຂອງພວກນີ້. ຢຸດແຫຼະ. ໄປຊັ້ນ ດຽວເຮົາລົງໄປຖາມເບິ່ງທາງອ້າຍລາວກ່ອນ ນັ່ງຢູ່ຂ້າງລ່າງພຸ້ນແຫຼະເນາະ. ຄືຊິອີ່ມຄັກລະບາດນີ້ເນາະ. ອີ່ມບໍ່? ໂດຍ. ມາຊັ້ນບາດນີ້ ເອົາຕຶ້ມເຮົາ ເອົາຕຶ້ມນ້ອຍເຮົານັ້ນ. ໄປ ສະບາຍດີພີ່ນ້ອງກ່ອນ. ໂດຍ ດຽວລົງໄປຖາມທາງອ້າຍເດີມເພິ່ນກ່ອນ ພີ່ນ້ອງເອີຍ ຂ້າງລ່າງພຸ້ນລາວກໍໄດ້. ຍັງດີແຕ່ວ່າເນາະ ເອົາບຸນຄົງເພິ່ນກໍມື້ອື່ນວ່າຊັ້ນ ຊິໄດ້ໄປເຮັດວຽກວ່າຊັ້ນ ໝ່ອງເກົ່າບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ມີຫຍັງຫັ້ນນະ ເຮັດຫຍິບກະເປົາ. ຄັກອີ່ຫຼີນີ້ເນາະ. ມັນຄືຫຍິບເປັນຫຼ່ຽມຄັກແທ້. ຮະ? ນີ້ໝົດແລ້ວເຮົາພຸ້ນເລີຍ ພວກເຮົາເຮັດອັນນີ້ໝົດ ສ່ວນຫຼາຍເຮົາ. ບໍ່? ໂດຍ. ເບິ່ງຫາເອື້ອຍ ວຽກເຮັດເຖິງຊ່ອຍວຽກ. ໂອ້ ລາວເຮັດເປັນຫຼ່ຽມຄັກແທ້ເດ້ພີ່ນ້ອງເອີຍ. ນີ້ ຫັ້ນນະ ປົກກະຕິນະຊິເປັນແນວນີ້ເນາະ. ໂດຍ. ເພາະວ່າມັນເປັນກະສອບເດ້. ໂດຍ. ເປັນແນວນີ້ແຫຼະ ດຶງຕົວນີ້ເຂົ້າມານີ້. ໂດຍ. ອັນນັ້ນກໍຕັດແຕ່ເຮັດຖົງ ອັນນີ້ ນີ້ຕັດໄປນີ້ເນາະ. ແມ່ນ. ໂດຍ. ມາລາວຂຶ້ນມານີ້ ນີ້ກໍຄັກໄປອີກແບບເນາະ. ໂດຍ. ໃຊ້ຄວາມສາມາດໄດ້ດີເດ້ນີ້ນະ. ຫຍິບງາມໆຂອງລາວເດ້ພີ່ນ້ອງເອີຍ ເປັນຖົງເນາະ. ພາກັນກິນເຂົ້າແລ້ວບໍ່? ກິນແລ້ວ. ໂອ້ ແລງງາມແທ້ໆ ທາງນັ້ນກໍໄດ້ເນາະ. ເປັນຈັ່ງໃດແດ່ອາການ ດີຂຶ້ນແລ້ວບໍ່? ໂອ້ຍ ກະດີຂຶ້ນໄປໜ້ອຍໜຶ່ງແລ້ວ. ອໍ ອັນນີ້ໄມ້ນີ້ ຕຳເຮືອນໃໝ່ນີ້ເນາະ. ເບິ່ງເດີຫຼ້າເດີ ຜ້າເດີ. ປາດມືເຈົ້າເດ້ ຄ່ອຍຜ່າເດີ ໄຄແນ່ເນາະ. ໂດຍ. ຫາຍໃຈຄ່ອງແລ້ວລະວ່າດຽວນີ້. ກະຍັງບໍ່ໄດ້ສຳບາຍປານໃດ ກະເອົາ ເພາະວ່າໄຄໜ້ອຍໜຶ່ງແລ້ວ ຖືວ່າຫາຍໃຈກະສະບາຍ ຕົນໂຕກະສະບາຍໄປໜ້ອຍໜຶ່ງແລ້ວ. ມັນບໍ່ຄືມື້ນັ້ນ ມື້ນັ້ນມັນເຈັບປວດເບິດ ທັງໂຕ ທັງກິ້ງ ທັງຫົວ ທາງນັ້ນມັນ ປ້າ ຫາຍໃຈກໍບໍ່ອອກຊີ້ນະ. ຕາມຕົນຕາມໂຕນັ້ນແຫຼະ. ໂດຍ ຄິດວ່າຈະບໍ່ລອດເລີຍມື້ນັ້ນກໍໄດ້. ພໍດີໄປຮອດ ບໍ່ລະ ບໍ່ ເອົາໂລດ ເຈົ້າເອົາໂລດ ຂອບໃຈ ຂອບໃຈ ກິນໂລດ ພາກັນກິນໂລດ. ມັນບ່າວເຈັບຄໍຢູ່ ກໍເລີຍບໍ່ກ້າກິນ ຫາກະໄຄແດ່. ໂອ້ຍ ຂ້າບ່າວໃຫ້ຕາຍເຖາະແນວນະ. ບໍ່ ມັນເຈັບຄໍນີ້ ໄອຢູ່. ອໍ ບ່າວ ກິນແຕງໂມນີ້ຮຽບຮ້ອຍແລ້ວແຫຼະ. ບໍ່ ຢ່າມາຫາແກ້ງບ່າວ ກິນບໍ່ໄດ້ດອກ ຄຳບ່າວບໍ່ໄອນີ້ບໍ່ເຫຼືອຊ່ຳນີ້ນະ. ຂອງມັກຢູ່ແລ້ວ ກິນເຂົ້າກໍແລ້ວແຫຼະ ແຕງໂມນີ້ນະ ມັນຫວານເດ້. ນີ້ໄປຮອດພຸ້ນກໍ ປ້າ ເທົ່າໃສ່ອົກຊີເລີຍ. ນີ້ກໍເກືອບຕາຍໄປ ໄປພຸ້ນໃສ່ອົກຊີປະມານຈັກຊົ່ວໂມງ 8 ໂມງ 9 ໂມງ 10 ໂມງ 11 ໂມງ 12 ໂມງ ອອກອົກຊີ ອອກອົກຊີ ກໍນອນ ນອນກໍບໍ່ຫຼັບເນາະ ໄໝ້ ໄຟໄໝ້ທັງພີແດ່. ອີ່ຕົນນ້ອງສາວເດ້ ອີ່ຕົນອີ່ພໍ່ນີ້ເດ້. ເຮົາກໍເປັນແນວນີ້ ໂອ້ຍ ມັນໃຈເດ້. ສາລະພັດເນາະ ອ້າຍເນາະ. ໂດຍ ໂດຍ ໂດຍ. ເຮົາກໍພໍແຮງແລ້ວ ພັດມາເກີດເລື່ອງມື້ດຽວກັນເລີຍເດ້. ໂດຍ ໂດຍ. ມະນຸດ ໂອ້ຍ ຈັກຊິວ່າ ກໍຢູ່ເບິດຄືນຫັ້ນແຫຼະ. ລຸກແຕ່ເຊົ້າມາ ໂອ້ ວ່າເປັນຈັ່ງໃດອາການ? ໂອ້ ກໍດີໄປລະ ເຂົາວ່າ ມັນອຸກໃຈທັງພີແດ່. ດີບໍ່ດີກໍວ່າດີຫັ້ນແຫຼະ ອຸກໃຈເດ້. ຄິດທັງພີນຳ. ໂດຍ. ດີແລ້ວກໍຂຶ້ນເມືອຫ້ອງເທິງພຸ້ນ ເຂົາວ່າເມືອພຸ້ນ ນອນຫ້ອງເທິງພຸ້ນ. ຢູ່ຫັ້ນເບິດມື້ ກໍນອນ. ມື້ອື່ນວ່າຊິເມືອ ແມ່ຄິງກໍຍັງ ປ້າ ຍັງບໍ່ຮູ້ສຶກວ່າຊິເປັນຍ່າງໄປໄດ້ຊີ້ນະ ຍັງເມື່ອຍຢູ່. ແຕ່ເຂົາອະນຸຍາດ ເຮົາກໍຕັ້ງເຂົາສັກຢາຫັ້ນກໍ ມັນດຶງໄປເບົາໆໆໆ ມື້ໜຶ່ງຮອດ 14 15 ເທື່ອພຸ້ນນະ. ບໍ່ ເບົາ. ຖືວ່າຊິດີແລ້ວ ຄັນເບົາຫຼາຍຈັ່ງຊີ້ ແລ້ວກໍຄິດວ່າຈັ່ງຊັ້ນ. ກໍເອົາແຂນໄປໜ້ອຍໜຶ່ງ. ໂດຍ. ກໍຍ່າງໄປກໍຄືວ່າເບົາຄີງເບົາໂຕແດ່. ແລະບ່ອນນີ້ກໍຄືວ່າເອົາໄຂ້ ກໍບໍ່ເຈັບຫຼາຍປານໃດ. ມີແຕ່ໄອນີ້ ໄອກັບໄອ ໄອຍັງບໍ່ດີເທື່ອນີ້ ໄອຫຼອດ. ມີແຕ່ຄືນີ້ແຫຼະ ກິນນ້ຳອຸ່ນນັ້ນແຫຼະ ຄະລຳເອົາແຫຼະໄອ. ໂດຍ. ມີແຕ່ວ່າເລື່ອງຢາສູບເດີ. ໂດຍ ໂດຍ. ກ່ຽວກັບມື້ນີ້ນະ ເຮົາວ່າຢາສູບ ເຫຼົ້າ ຢາປາປີ້ງນີ້. ໂດຍ ໂດຍ ໂດຍ. ງົດໄດ້ກໍງົດ. ໂດຍ ໂຕນີ້ນະ ໂດຍ ໂດຍ. ເພື່ອສຸຂະພາບເຈົ້າຂອງນັ້ນແຫຼະ. ໂດຍ ໂດຍ ໂດຍ. ເພາະວ່າມັນກ່ຽວກັບປອດນີ້ ມັນຢາສູບ ໂດຍ ກິນເຫຼົ້າຫຼາຍເດ້ ພວກນີ້ ໂດຍ ມັນອັນຕະລາຍເດ້. ໂດຍ ໂດຍ. ເນາະ ມັນເປັນມາອີກນະ ມັນຍາກ. ໂດຍ ໂດຍ. ດີແລ້ວ ຄັນວ່າມັນໄຄກໍໄດ້ເນາະ. ໂດຍ ໂດຍ. ມັນກໍຄ່ອຍເຊົາຄ່ອຍຫຍັງໄປຫັ້ນແຫຼະ. ຄະລຳເອົາເຮົາກໍໄດ້. ອັນວ່າເສຍຄ່າໃຊ້ຈ່າຍເບິດເທົ່າໃດຊະ? ສອງຄືນບໍ່ເຈົ້ານອນ? ສອງຄືນ. ໂດຍ ບໍ່? ສອງຄືນກໍສອງມື້ເນາະ. ໄດ້ ເຮົາກໍບໍ່ຮູ້ອັນນະ ຢາ ເຄີຍວ່າ ເຄີຍເສຍອັນນັ້ນນະ ຢາ ຄ່າຢາເຂົາສັກເນາະ 2 ລ້ານພຸ້ນນະ. ແລ້ວຄ່າກິນຄ່າຢູ່ນະ ປະມານ ເຮົາຊື້ຢາເມັດແດ່ ເຮົາຊື້ແນວກິນແດ່ ເບົາຕຽງກໍໃຫ້ 5 ແສນເບິດ ບໍ່ພໍ. ເຮົາກໍເອົາເງິນນຳເຮົາອີກຈັກ 2-3 ແສນ ເຮົາກໍໄປຊື້ແນວກິນເພີ່ມ ປະມານ 2 ລ້ານປາຍນີ້ແຫຼະ. ທຳມະດາເນາະ. ໂດຍ ຄ່າຢູ່ ໂດຍ ຄ່າກິນນັ້ນມັນກໍບໍ່ປານໃດດອກ. ໂດຍ ໂດຍ. ເພາະມັນຄ່າຫືດຄ່າຢາຄ່ານອນນີ້ແຫຼະ. ໂດຍ ໂດຍ ໂດຍ. ໂຕນີ້ແຫຼະພີ່ນ້ອງເອີຍ ບໍ່ວ່າຢູ່ໃສ ມັນກໍແພງຢູ່ແລ້ວໂຕນີ້. ໂດຍ ໂດຍ. ແພງຢູ່ແຫຼະ ຄຳນວນໂຮງບານນີ້. ໂດຍ ໂດຍ. ໂອ້ ສອງຄືນ. ໂດຍ ໂດຍ ສອງຄືນສອງມື້. ຕົກຢູ່ 2 ລ້ານປາຍ. ໂດຍ ໂດຍ. ກະຕີໄປຄືນລະລ້ານປາຍເນາະ. ໂດຍ ໂດຍ ໂດຍ. ປະມານນັ້ນ. ເອົາ ກະດີແລ້ວລະ ມັນດີມັນເຊົານະເນາະ. ໂດຍ ໂດຍ ໂດຍ. ຈັ່ງໃດກະໃຫ້ມັນເຊົາໄວໆ ແລ້ວກະຈຶ່ງຊິໄດ້ຫາເຮັດວຽກເຮັດງານເນາະ. ໂດຍ ໂດຍ ໂດຍ. ແຕ່ວ່າເປັນແນວນີ້ຢູ່ກໍບໍ່ຄັກປານໃດເນາະ. ໂດຍ ແມ່ນແຫຼະ. ມື້ນັ້ນເນາະ ຢາກກິນເຂົ້ານຳກັນ ນຳທີມງານເຮົາກະມີໂອ້ລົມກັນ ກິນເຂົ້າເຮຮາມ່ວນນຳກັນ ບໍ່ໄດ້ກິນ ບໍ່ໄດ້ ແລ້ວຈ້ອຍ ແລ້ວຈ້ອຍ ເນາະ. ໂອ້ຍ ເສຍດາຍ. ເອົາໄວ້ມື້ໜ້າ ໄວ້ມື້ໜ້າ. ໂດຍ ໂດຍ ໂດຍ. ດຽວຈັ່ງຫາກິນແນວແຊບໆມາກິນ ແລ້ວນັ່ງກິນນຳກັນອີກຈັກເທື່ອໜຶ່ງ ໂດຍ ໂດຍ ເນາະ. ໂດຍ. ເອົາ ຈັ່ງໃດກໍເຊົາໄວໆແດ່ເດີ. ໂດຍ ໂດຍ ໄປ ເຮົາໄປວຽກຕໍ່ກ່ອນບາດນີ້. ໂດຍ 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 ໂດຍ. ເອົາ ມາ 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 ຂໍໄມເຮົາແດ່. ແຕ່ມັນໄອ ຢ່າໄປກິນເດີໝູເດີ. ໂດຍ ໂດຍ ໂດຍ. ມັນໄອນີ້ບໍ່ໄດ້ເດ້ ບັກໝູນີ້ຜິດກັນແທ້ໆ ພີ່ນ້ອງເນາະ. ກ່ຽວກັບພວກອັນໄອແຮງໆຂອງບໍ່ຕູນຍັງໄຄແດ່ໜ້ອຍໜຶ່ງເນາະ. ໄປ ພີ່ນ້ອງເອີຍ ທາງບໍ່ຕູນກໍຊິໄດ້ຂໍລ່ຳລາກ່ອນບາດນີ້. ເອົາ ຈັ່ງໃດກໍທາງບໍ່ຕູນກໍຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບໍ່ຕູນຈົບລົງໄວ້ພຽງສ່ຳນີ້ກ່ອນ. ເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ຄືຈັ່ງຊີ້ລະພີ່ນ້ອງເອີຍ ຝົນຟ້າອາກາດເນາະ ທຳມະຊາດ. ໂອ້ຍ ດຽວກໍຮ້ອນ ດຽວກໍໜາວ. ໄປແລ້ວພີ່ນ້ອງ.